ມາພີ່ນ້ອງ ມາກິນເຝີຊຽງຂວາງນຳກັນນີ້ ຕຽມຖ້ວຍບັກໃຫຍ່ເລີຍ. ເຜັດປົ່ນເຮົາບໍ່ມີນະ ກໍເລີຍບໍ່ໄດ້ໃສ່ ແຕ່ວ່ານ້ຳນີ້ບອກວ່າເຂັ້ມຂຸ້ນແຮງທຸກຄົນ. ຈຸກໆເລີຍ ຖ້ວຍໃຫຍ່ໆ. ເຝີຊຽງຂວາງເປັນເຝີທີ່ຫຼາຍຄົນນິຍົມ ຫຼາຍໆຄົນຮູ້ທຸກຄົນ. ມາ ຈວດຄຳແລກກ່ອນ. ໂອ້ຍເນາະ ເສຍດາຍບໍ່ມີເຜັດ ເຜັດປົ່ນ. ເຝີບັກໃຫຍ່. ເຝີຊຽງຂວາງເປັນເຝີທີ່ນິຍົມທີ່ສຸດ. ເພາະເພິ່ນຈະເຮັດແບບສົດໃໝ່ທຸກມື້ເນາະ ຕົ້ມນ້ຳຮ້ອນລວກກິນເລີຍ. ຖົ່ວກັບກະປິ. ກິນຢູ່ເຮືອນ ຊອກເຜັດປົ່ນບໍ່ມີ ສີຈະຂາວແດ່ ແຕ່ວ່ານ້ຳນີ້ເຂັ້ມຂຸ້ນ. ໝູ ຊີ້ນໝູ ຕົ້ມດູກໝູໃສ່. ຍັງຮ້ອນຢູ່. ເຫັດຫອມ. ອາກາດໜາວຕ້ອງສົດນ້ຳຮ້ອນ. ນົວສຸດໆ. ລູກຊີ້ນ. ໝູຕົ້ມ. ນ້ຳນີ້ນົວສຸດເລີຍ. ຖົ່ວກໍກອບດີ. ແຊບສຸດ. ເບິດທຸກຄົນ. ເອົາລະທຸກຄົນ ສຳລັບຄລິບນີ້ກໍຈົບໄປຕົວນີ້ກ່ອນນະ. ກ່ອນຈາກກັນໄປ ຢ່າລືມກໍຝາກຄອມເມັນ ກົດໄລ ກົດແຊ ກົດຕິດຕາມທຸກຄົນທຸກຊ່ອງທາງ. ເອົາລະທຸກຄົນ ຄລິບນີ້ໄປແລ້ວ ສະບາຍດີ.